ເປັນຈັ່ງໃດຊະມືລາວ? ນອນຄ້າງ. ໄຂ້ບໍ່? ເຈັບມືບໍ່? ເອົາໄປລ້ຽງງົວເດ້. ເອົາໄປລ້ຽງງົວ ມາແຕ່ລ້ຽງງົວແລ້ວກິນເຂົ້າ ໄປນອນຢູ່ເປ ນອນຄ້າງ ໂອ້ຍ ໂອ້ຍ ນອນຄ້າງ. ມັນຈອດແລ້ວບໍ່? ເຈົ້າເບິ່ງໃຫ້ລາວຢູ່ບໍ່? ຍັງ ຈົນຍັງອັນຕະເລັນດຽວ ຈົນມັນຈະຂາດ. ເອີຍ ແນວຮັດບ່ອນຂໍ້ຊ້ຳເນາະ. ນີ້ລະ ໝູມັນແຮງໃດ ມັນຈະກິນຫ້ຳມັນ. ອັນນັ້ນເຖົ້າແມ່ເພິ່ນຍັງມາຕົວະອ້າຍວ່າງົວ. ຖາມລາວເມື່ອກີ້ນີ້ກໍວ່າໝູ ວ່າໝູນັ້ນ ກໍເຮົາເກີດມາເຂົາແບບບໍ່ເຄີຍຮ້າຍ ແບບ ບໍ່ເຄີຍຮ້າຍບໍ່? ບໍ່ເຄີຍເລີຍນະ. ຄຳລາວແພງນີ້ ແບບເປັນຂອງຢູ່ຂອງກິນນີ້ ເຂົາລູກບໍ່ກິນ ເຮົາລາວຊິກິນ. ຄັນເຮົາຊື້ຂອງຢູ່ຂອງກິນໃຫ້ແລ້ວກໍບໍ່ກິນ ຄັນເຮົາບໍ່ກິນ ອັນນີ້ຊິຖາມຕົງໆເລີຍພີ່ນ້ອງເນາະ ບໍ່ແມ່ນວ່າເວົ້າໃຫ້ຊັງເພື່ອນ ບໍ່ແມ່ນເວົ້າໃຫ້ແພງຜູ້ນີ້. ແມ່ນ. ແມ່ກັບພໍ່ຄິດວ່າຢ້ານໃຜ ແລ້ວກໍໃຜເວົ້າໜັກກວ່າກັນ? ປູກເຊົ້ານີ້ບໍ່ນ້ອຍນີ້? ໂດຍ. ດອກໄມ້ງາມເລີຍ. ຄືເຫັນຫ່ຽວກັບຕາບຢູ່ເນາະ. ປູກບໍ່ໄດ້ຫົດນະ ເບິ່ງນີ້. ບໍ່ ພີ່ນ້ອງເນາະ ເບິ່ງນີ້ ເຂົ້ານະປູກແທ້ແຕ່ດົນປານນີ້ຫາງໂຜ່ຂຶ້ນ. ຫຼືວ່າລາວສຳໃສ່ໄມ້ບໍ່ນ້ອຍນີ້? ບໍ່. ຫື? ໂອ້ ສຳໃສ່ໄມ້. ຕະກີ້ພຸ້ນບໍ່? ແຕ່ວ່າຕະກີ້ວ່າເຮີ້ຍ ຕະກີ້ມັນອອກມາແລ້ວ ເນາະ. ຫາກລັງພົ້ນຂຶ້ນພີ່ນ້ອງເອີຍ. ໂອ້ ໂທ້ ແຕ່ວ່ານັບໄດ້ອີ່ຫຼີນັ້ນ ບໍ່ໃຫ້ເກີນ 9 ມິດປະ 9 ມິດ ຫຼືວ່າ 5 ມິດຕໍ່ຂຸມ. ແມ່ນ ອັນເຈົ້າກຳນັ້ນເຮົາແລ້ວ. ອັນນີ້ມັນຖີ່ໂພດແຫຼະ ມັນເປັນແບບເຂົ້າ ມັນອອກມາແລ້ວມັນແລບໆ ຄືເຂັມຫັ້ນນະ ແລ້ວມັນບໍ່ຢາກເປັນຮວງ. ມັນຈຸ້ມງາມຢູ່ ມັນບໍ່ຢາກເປັນຮວງ. ເອົ້າ ສະບາຍດີຊະເນາະ. ສະບາຍດີເດີ. ໂດຍ ເນາະ ເອົາ ນັ່ງໆໆເນາະ ມີແນວຊິຖາມຢູ່ມື້ນີ້ FC ເມ້ນມາຫຼາຍຢູ່ພີ່ນ້ອງເອີຍເນາະ. ນ້ອງນ້ອຍມາທຳອະໄລທີ່ນີ້ວ່າຊັ້ນ ເມື່ອວານ. ໂອ້ ອັນນັ້ນບໍ່? ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເດີພີ່ນ້ອງເດີ. ຄືບ່າວຕ້າກໍໄລ່ໆໆອ່ານເບິ່ງເມ້ນພີ່ນ້ອງເອີຍເນາະ. ເຮົາກໍເຂົ້າໄປອ່ານ ອ່ານເບິ່ງຢູ່ບໍ່? ເຂົ້າໄປອ່ານ ເພິ່ນກໍຖາມ ອັນ ນ້ອງນ້ອຍງົງວ່າເຂົາມາທຳອະໄລຢູ່ທີ່ນີ້. ຄືເປົ້າໝາຍຫຼັກໆກໍຄືນ້ອງນ້ອຍກະ ຈັກຊິວ່າຈັ່ງໃດພີ່ນ້ອງ ກະຄືບ່າວຕ້າເວົ້າໃນຄລິບບ່າວລີແລ້ວເນາະ ຖ້ານ້ອງນ້ອຍບໍ່ໄປນຳກະແມ່ນເມືອຫັ້ນນະ. ແມ່ນເມືອ ຫຼືວ່າຊິເອົາລົດບ່າວຕ້າເມືອບໍ່ ຄ້ານຍ່າງກໍແລ້ວແຕ່ ແຕ່ວ່ານ້ອງນ້ອຍລາວກໍ ຂັບລົດບໍ່ຖະໜັດ. ຂັບລົດບໍ່ຖະໜັດ ຝົນຕົກບາດ. ແລ້ວກໍກັບອີກຢ່າງກໍນ້ອງເພິ່ນກໍຢາກໄປນຳແດ່ແຫຼະໄປ. ໂດຍ. ມັນໄປເບິ່ງ ບໍ່ໄດ້ມີຜູ້ໃດຖ່າຍ ບໍ່ໄດ້ມີຜູ້ໃດມານະ ວ່ານີ້ເນາະ. ແມ່ນ. ຢ້ານວ່າຜູ້ບາງຄົນຍັງບໍ່ເຂົ້າໃຈນະ ເຮີ້ຍ ເປັນຫຍັງຄືຕ້ອງເອົານ້ອງເພິ່ນໄປນຳຊີ້ນະ. ແມ່ນ. ເພາະວ່າໃຫ້ນ້ອງເພິ່ນນີ້ຢູ່ພີ່ນ້ອງເນາະ ແຕ່ວ່ານ້ອງເພິ່ນກໍຢາກເຫັນຊີ້ນະ. ຢາກເຫັນຕະຫຼາດ ແມ່ນໆ ເອົາ ໄປກໍໄປ ວ່າແລ້ວແຕ່ຄວາມສະໝັກໃຈເດີເນາະ. ແລ້ວກໍນ້ອງພັນໄຊຖາມຢູ່ ໄປສົ່ງສະການພໍ່ເຖົ້າບ່າວຍາວ ໃຊ່ ວ່ານ້ອງນ້ອຍຊິມາຊັ້ນ ອ້າຍກໍເລີຍບອກຄືເຈົ້າເວົ້າຫັ້ນແຫຼະ. ວ່ານ້ອງເພິ່ນກະຖາມເຖົ້າແມ່ແລ້ວ ວ່າເຖົ້າແມ່ບໍ່ຢາກໃຫ້ໄປປານໃດ ເພາະວ່າມັນເປັນຈັ່ງໃດ ແບບງານ ແບບ ງານສົບ ແລ້ວກະແຂກໄກ່ໄທອື່ນຊີ້ນະ. ໂດຍ. ແຕ່ວ່າເປັນງານບຸນກໍອີກແບບໜຶ່ງເນາະ. ໂດຍ. ອີກຢ່າງເຮົາໄປພຸ້ນກະຄົນຄຸ້ນເຄີຍ ຫຼືວ່າຄົນລຶ້ງອີ່ຫຍັງ ເຮົາກະມັນອາດຊິແບບເປັນຈັ່ງໃດກໍບໍ່ຮູ້ນະ ແຕ່ວ່າ ອັນນີ້ຈາກທີ່ບ່າວຕ້າເດົາໆນະ ແຕ່ວ່າຍັງບໍ່ໄດ້ຖາມແມ່ເລີຍ ລາວກໍຄິດວ່າແບບນ້ອງນ້ອຍກໍລຶ້ງແຕ່ເຂົາອ້າຍເພິ່ນຊີ້ນະ ບັດ ໂດຍ ໄປພໍ້ຫຼາຍໆຄົນ ບັດຈັກຊິເຮັດແນວໃດ ໂນ່ນນີ້ນັ້ນແນວໃດຊີ້ນະ. ແມ່ນແຫຼະ. ບັດນີ້ໃນງານວ່າຊັ້ນ ບັດນີ້ຢ້ານວ່າບາງທີບັດເຮົາຜູ້ຊວນໄປບໍ່ ຫຼືວ່ານີ້ໄປບໍ່ ບັດເທັກແຄນ້ອງເພິ່ນບໍ່ທ່ວງບໍ່ທັນຊີ້ນະ. ໂດຍ. ເພື່ອທີ່ພັກທີ່ເຊົາ ທີ່ຢູ່ທີ່ນອນ ພີ່ນ້ອງເນາະ. ນ້ອງແມ່ເລີຍເປັນຫ່ວງນະ ເບິ່ງນີ້. ໂດຍ. ເອົາ ກໍບໍ່ຕິບໍ່ວ່າກັນເນາະ ເພິ່ນຖາມຊື່ດອກ. ແລ້ວກໍຟັງເບິ່ງບາດນີ້ພີ່ນ້ອງເນາະ. ເຄສທີ່ໄປມື້ວານນີ້ກໍມີ FC ເພິ່ນກໍສົງສານຫຼາຍຢູ່ພີ່ນ້ອງເນາະ. ໂດຍ. ກໍບາບຫຼາຍຢູ່ ແມ່ຕູ້ນ້ອງບຸນຕາພີ່ນ້ອງເອີຍເນາະ. ແລ້ວກໍສ່ວນນ້ອງຜູ້ຖ່າຍນຳຫຼັງນັ້ນ ຈັກລາວຊື່ນ້ອງວ່າຊັ້ນ ເຈົ້າຈື່ແລ້ວບໍ່? ນີ້ອ້າຍເອົາລົງຢູ່ ອ້າຍເອົາຄລິບລົງຢູ່. ນ້ອງນ້ອຍເຂີນພີ່ນ້ອງເອີຍ ວານນີ້ເນາະ ເຂີນຈົນໜ້າແດງເພິ່ນກໍໄດ້ ໂອ້ຍ ຈົນສັ່ນ ເຂີນອີ່ຫຼີເດ້ນ້ອງໆເນາະ. ແມ່ນເລີຍ. ຍັງບໍ່ຖືກເພິ່ນກໍໄດ້ ນ້ອງແພວາ ຄືໃສ່ສັ້ນແທ້ວ່າຊັ້ນພີ່ນ້ອງເນາະ. ອັນນີ້ຄືແບບບໍ່ໄດ້ນັດແນະກັບນ້ອງເພິ່ນເດ້ ບໍ່ໄດ້ແບບວ່າຊິໄປແບບ ຕັ້ງໃຈຖ່າຍ ຕັ້ງໃຈໄປຖ່າຍນ້ອງເພິ່ນນະ. ໂດຍ ແຕ່ວ່ານ້ອງເພິ່ນກໍແຕ່ງໂຕແບບຢູ່ໃນເຮືອນຂອງເພິ່ນນີ້ແຫຼະ ແຕ່ພໍດີວ່າໄປນັ່ງຢູ່ໃນຕຽງນ້ອງເພິ່ນນັ້ນ ນ້ອງເພິ່ນເລີຍເອົານ້ຳລົງມາໃຫ້ກິນພີ່ນ້ອງເນາະ ເອົານ້ຳລົງມາໃຫ້ກິນ ແລ້ວກໍເລີຍວ່າເຫັນນ້ອງເພິ່ນນະມີນ້ຳໃຈພີ່ນ້ອງເນາະ ອັດທະຍາໄສດີຊີ້ນະ ກໍເລີຍແບບຖ່າຍ ແລ້ວກໍກັບທາງບ່າວຫວດລາວກໍເປັນຊ່ອງທີ່ວ່າຖ່າຍຜູ້ສາວຢູ່ແລ້ວແມ່ນບໍ່? ໂດຍ ກໍເລີຍບັງເອີນພີ່ນ້ອງເນາະ ໄດ້ຖ່າຍ ແລ້ວກໍນ້ອງເພິ່ນໄດ້ເອົາກ້ອງນຳຊີ້ນະ. ຖ້າວ່າຕັ້ງໄປຫານ້ອງເພິ່ນຢ່າງເກັບດີ ນ້ອງເພິ່ນກໍອາດຊິແຕ່ງໂຕແບບມິດຊິດກວ່າຫັ້ນຢູ່ເນາະ. ໂດຍ ອັນນີ້ແບບຢູ່ເຮືອນຊິວໆເວີຍ ແຕ່ວ່າຢູ່ໆບັດມີແຂກໃຈທາງອື່ນມາ ກໍເລີຍແບບລົງມາບັດບໍ່ຮູ້ຊະວ່າ ກໍເລີຍແບບຖາມເພິ່ນ ນ້ອງ ເຂົ້າກ້ອງເຂົ້າຫຍັງບໍ່ໄດ້ອາຍບໍ່ຊີ້ນະ ຖາມຖ່າຍຄລິບຖ່າຍຫຍັງ ກໍຄືເວົ້າກັນເອງແຫຼະມື້ວານນີ້ເນາະ. ໂດຍ ແຕ່ວ່າດີເນາະ ເພິ່ນເນາະ ທາງນັ້ນເນາະ ແບບ ແບບບໍ່ຂີ້ໂອ່ງໃດ໋. ແມ່ນ. ດີທໍ່ເພິ່ນບໍ່ເອົາເຫຼົ້າຂາວຮັບ ອ້າຍວ່າ. ແມ່ນ. ເອົາ ເພິ່ນບໍ່ໄດ້ຂີ້ຄຸຍໃດ໋ ເມື່ອວານນີ້ພີ່ນ້ອງເນາະ ແບບເດັກນອກເດັກນ້ອຍ ຖ້າຄືຢາກຕະຫວາດກ້ອງໃສ່ນີ້ ແບບຜູ້ຫຼັກຜູ້ໃຫຍ່ກໍ ເພິ່ນກໍນັ່ງເນາະ ແຊວໆຢູ່. ໂດຍ ວ່າຢູ່ບ້ານນາແພກນີ້ກໍດີກັນພີ່ນ້ອງເນາະ ຢູ່ບ້ານນາແພກກໍໄດ້ ຊາເຂົ້າມາຊ່ວງສາວຕ້າສາວຫຍັງກໍນີ້ແຫຼະ ກິນເຂົ້າກິນນ້ຳກໍກັນເອງຄືກັນເນາະ. ໂດຍ ຄືບ້ານນ້ອງນ້ອຍນີ້ແຫຼະພີ່ນ້ອງເອີຍ ມີຫຍັງກໍກິນຢູ່ ເຮັດກິນຢູ່ພີ້ ລຶ້ງເຄີຍກັນພີ່ນ້ອງເອີຍເນາະ. ແຕ່ວ່າຄືທາງນ້ອງບຸນຕາພີ່ນ້ອງເອີຍເນາະ ທາງນ້ອງບຸນຕານີ້ເປົ້າໝາຍເພິ່ນນັ້ນຢາກໄດ້ເຮືອນຄົວເນາະ ຫຼືວ່າຂີດຕະໄພແຫຼະ ຢາກໄດ້ສັງກະສີນະ ລາວຢ້ານໄຟໄໝ້. ໂດຍ ລາວຢ້ານເປວໄຟນັ້ນ ຫຼືວ່າມັນປິວມັນຫຍັງຂຶ້ນ ເອົ້າ ຫຍ້າເນາະ ຫຍ້າກັບຂີດຕະໄພບໍ່ຢາກເໝາະປານໃດ. ແມ່ນແຫຼະ. ກັບອັນປະຕູລາວວ່ານະ ປະຕູບັງຢ້ຽມ. ແຕ່ວ່າຖາມວ່ານ້ອງເພິ່ນຂັດສົນແບບວ່າທຸກຍາກລຳບາກ ເຂົ້ານ້ຳຈຳເປົາມີບໍ່? ບໍ່ມີພີ່ນ້ອງເນາະ ມີ ແຕ່ວ່າສິ່ງທີ່ນ້ອງເພິ່ນຢາກໄດ້ຄືຕົວນັ້ນ. ໂດຍ ບັດສ່ວນນ້ອງແພວານີ້ກໍຄືຝາເຮືອນພີ່ນ້ອງເນາະ. ໂດຍ ຈາກທີ່ເບິ່ງ ສຳເວົ້າສ່ວນຂອງແມ່ຕູ້ນ້ອງບຸນຕານີ້ ໂອ້ ແມ່ນຫຼາຍນະ. ແມ່ນແຫຼະ ເຂົ້າເຮືອນຢູ່ຫຍັງ ເນາະ ນ້ຳໃນ ຄືເຈົ້າເຫັນແລ້ວເນາະ ແບບບໍ່ໄດ້ປຸງແຕ່ງເລີຍພີ່ນ້ອງ ບໍ່ໄດ້ໄປມ້າງໃຫ້ມັນ ບໍ່ໄດ້ມ້າງເພ ໄປກໍເຫັນວ່າຊັ້ນອີ່ຫຼີ. ວ່າຢ່າງເພິ່ນກໍເປັນຄົນສຸຂະພາບບໍ່ແຂງແຮງ. ໂອ້ ອ້າຍຕົກໃຈເບິດ ຄິດວ່າຢ້ານຈະເປັນຄືພໍ່ເຈົ້ານະ. ໂອ້ ເນາະ ລົ້ມຫຶ້ມລົງຫັ້ນເພື່ອໄປນວດເອົາ ໂອ້ຍ ໂດນ. ແມ່ນ. ແຕ່ພໍ່ນ້ອງນ້ອຍລາວກໍພໍໄດ້ຢູ່ນຳຢາ. ເປັນຈັ່ງໃດຊະມືລາວ? ນອນຄ້າງ. ໄຂ້ບໍ່? ເຈັບມືວ່າ ເຮົາໄປລ້ຽງງົວເດ້. ເຮົາໄປລ້ຽງງົວ ມາແຕ່ເນາະ ລ້ຽງງົວແລ້ວກິນເຂົ້າ ໄປນອນຢູ່ເປ ນອນຄ້າງ ໂອ້ຍ ໂອ້ຍ ນອນຄ້າງ. ມັນຈອດແລ້ວບໍ່? ເຈົ້າເບິ່ງໃຫ້ລາວຢູ່ບໍ່? ຍັງ ຈົນຍັງອັນຕະເລັນດຽວ ຈົນມັນຈະຂາດ. ເອີຍ ແນວຮັດບ່ອນຂໍ້ຊ້ຳເນາະ. ນີ້ແຫຼະ ໝູມັນແຮງໃດ ມັນຈະກິນຫ້ຳມັນ. ອັນນັ້ນເຖົ້າແມ່ເພິ່ນຍັງມາຕົວະອ້າຍວ່າງົວ. ຖາມລາວມື້ກີ້ນີ້ກໍວ່າໝູ ແມ່ວ່າມື້ນັ້ນງົວ ງົວເອີຍ. ນັ້ນແຫຼະ ແບບຢ້ານແບບມໍແຕ່ນີ້ແບບບໍ່ໄດ້ສົນໃຈກັນນະ. ແມ່ນ. ໂອ້ຍ ລາວເຈັບເນາະ ລາວກໍຟ້າວໄປຫາເປົາແລ້ວເນາະ. ເຮົາກໍວ່າຢູ່ ແລ້ວລາວກໍໄປບອກເຮົາເນາະ. ແບບນ້ອງນ້ອຍບໍ່ໄດ້ຢູ່ເດ້. ແມ່ນ. ເຮົາບໍ່ຢູ່ໃນເຫດການ ລາວກໍເຈັບຫັ້ນນະ ຄືວ່າ ຄືເອົາຕາມທີ່ອ້າຍວິເຄາະເບິ່ງນີ້ເດີ ບໍ່ແມ່ນວ່າເວົ້າໃສ່ຄອບຄົວເຈົ້າດອກ ແບບ ແມ່ນ ແບບມີຫຍັງກໍກິນນະ ກິນແບບວ່າມີອີ່ຫຍັງກໍກິນ ແລ້ວກໍແລ້ວ ແລ້ວໄປ ແບບບໍ່ໄດ້ຄ່ອຍວ່ານັ່ງຈຸ້ມເຈ້ຍກັນແບບໃນພາເຂົ້າ ແລ້ວກໍບໍ່ໄດ້ແບບວ່າພົບໜ້າພໍ້ຕາກັນ ນັ່ງຄຸຍນັ່ງແອ່ນກັນນະ ອ້າຍວ່າແມ່ນບໍ່? ແມ່ນ. ນີ້ຈາກອ້າຍວິເຄາະເບິ່ງຫັ້ນນະ. ເຮົາໄປມື້ເຊົ້ານີ້ຫາກິນຕຳມະເຂືອໂຄງໜ່ວຍ ແລ້ວກໍລົງໄປດຳນ້ຳເຂົາ ຂຶ້ນມາແລ້ວກໍອັນກິນແກງໜໍ່ໄມ້ ກິນໃຜກິນມັນ ບໍ່ໄດ້ກິນພ້ອມດຽວເດ້. ອັນນັ້ນແຫຼະ ຈາກທີ່ອ້າຍເບິ່ງວ່າແບບມີຫຍັງກໍຈົກປັ້ນເຂົ້າກິນໄປກິນມັນ ແລ້ວ ແລ້ວກໍແລ້ວໄປຊີ້ນະ. ລາງເທື່ອພໍ່ກັບແມ່ເຮົາແທບຊິບໍ່ໄດ້ກິນເຂົ້າ. ຄືວ່າແຫຼະ ບາງຄົນຜູ້ເຖົ້າເນາະ ຕາມພາສາເພິ່ນຫັ້ນແຫຼະ. ເຮົາບັດນີ້ບັດບໍ່ໄດ້ອັນນັ້ນຖືສາ ບໍ່ໄດ້ຖືອີ່ຫຍັງນະ ບັດຢາກເຮັດຫຍັງກໍເຮັດ ຢາກໄປໃສກໍໄປ ໃຜຢາກກິນກໍກິນ ຢາກກໍຫາຊີ້ນະ ໃຜຢາກຫາກິນ ໃຜບໍ່ຢາກກໍ ກິນໃຜກິນມັນນະພີ່ນ້ອງ ແບບບໍ່ໄດ້ຊີຣຽສນະ ບໍ່ໄດ້ວ່າ ໂອ້ ເວົ້າຂໍອະນຸຍາດນຳ ເວົ້າຄຳຫຍາບໜ້ອຍໜຶ່ງ ມຶງບໍ່ຖ້າກູ ກູບໍ່ຖ້າມຶງຊີ້ນະ. ແມ່ນ. ແຕ່ວ່າມີຫຍັງໃຜຢາກເທົ່າໃດກໍຈົກກິນໄປ ໂດຍທີ່ແບບ ມັນເລີຍບໍ່ເປັນພາແຮງພາງ່າຍເນາະ. ແມ່ນບໍ່ ແມ່ນບໍ່? ແມ່ນ. ແມ່ນ ປະມານນີ້ ເພາະວ່າເຈ້ ນ້ອງນ້ອຍບັດເວລາຊຸມອ້າຍມາ ນ້ອງນ້ອຍເພິ່ນບັດອອກມາພີ້ບາງທີ ແມ່ນ ບາງທີອອກພຸ້ນເອີ້ນກິນລາວກໍຍັງບໍ່ຄ່ອຍກິນນຳນະດຽວນີ້. ເພາະວ່າໃຫ້ກະຕິກມາກິນນີ້ກໍຈົນເຮົາຢາ ເຮົາຢາແລ້ວ ມັນບໍ່ກິນ. ໂອ້ ຖ້າອ້າຍເບິ່ງໃນຄລິບນີ້ ໂອ້ ເປັນຕາກະບາດແລ້ວໄດ໋ ເປັນຕາຊ່ອງຊິເຈັບຊິຍ້ອນຊ້ຳ ເພາະວ່າມັນເສັ້ນ ມັນ ໂອ້ ມືນີ້ ຄິດເບິ່ງວ່າເລັບນີ້ ຈົນຍັງນ້ອຍຊ່ຳນີ້ລະ ອັນນີ້ຈົນມັນ ຍັງແຕ່ນີ້ຊື່ລະວ່າ ເຮົາກໍເບິ່ງ ແລ້ວກໍນອນຄ້າງ. ໂອ້ ມັນຍ້ອນໃດ໋. ແມ່ນ ອ້າຍເຄີຍໄດ໋ ເວົ້າຢູ່ ອັນກະລູມປັ່ນເຂົ້າໜີບມືອ້າຍນີ້ ໂອ້ ໄຫ້ປວດ ມັນ ເວົ້າງ່າຍນີ້ ມັນເຈັບຢູ່ນຳຂະໝັບນີ້ ຍ້ອນຍຸບ ຍຸບ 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 ໂອ້ ເຈົ້າວ່າ ແມ່ນ ອ້າຍກໍເລີຍຄິດ ໂອ້ ເນາະ ນອນຂ້າງເຮົາ ເຮົາກໍເອົາຢາລົງພາຍໃສ່ຢາ. ລາວມີຢາຫຍັງແດ່ແລ້ວ ອາ ທາ ບໍ່ໄດ້ ຢາລ້າງແຜ ຢາແດງ ຢາຫຍັງມີບໍ່? ມີເທົ່າຢາແດງ. ຢາແດງ ກໍບໍ່ມີຢາຫຍັງລ້າງເພາະລ້າງແຜ. ມີແຕ່ ຫວ່ານຈອດເດ້ ມີບໍ່? ຫວ່ານຈອດມີ ມີເນາະ. ແຕ່ມັນຕຶງເຮັດລະປຸກ. ໂອ້ຍ ມັນບວມ ມັນເບັງຢູ່ແລ້ວ ເພາະວ່າເອັນເດ້ ເສັ້ນເລືອດ ເສັ້ນເອັນເຮົາ ພໍມັນມີການຮັດ ຫຼືວ່າມັນມີການສີກຂາດນະພີ່ນ້ອງ ເລືອດເຮົາມັນບໍ່ແລ່ນ ມັນກໍຊິດຳຊິເນົ່າ. ເອົາໄປເອົາມາຮອດມັນຊິຂາດ. ເອີຍ ພຸ້ນແຫຼະ ພີ່ນ້ອງເນາະ ແຕ່ກະບາບລາວ ຍັງໄປລ້ຽງງົວ ຍັງຊູຊີໄປ. ຍ້ອນລາວເປັນຄົນແບບວ່າຄົນອົດພີ່ນ້ອງ ແລ້ວກໍຄົນບໍ່ຖຽງລູກບໍ່ຖຽງເມຍ ຈາກທີ່ບ່າວຕ້າສັງເກດເບິ່ງນີ້ ແບບບໍ່ຄ່ອຍແບບ ບໍ່ສອນໃຜອີກນະ. ບໍ່ຄ່ອຍເວົ້າ ແລ້ວກໍບໍ່ຄ່ອຍແບບຊົງຊິ ມຶງຕ້ອງນີ້ເດີ ມຶງຕ້ອງໂນ່ນນີ້ນັ້ນເດີ ບໍ່ຊົງເນາະ. ຂະໜາດກໍເຮົາເກີດມາ ລາວແບບບໍ່ເຄີຍຮ້າຍແບບ ບໍ່ເຄີຍຮ້າຍບໍ່? ບໍ່ເຄີຍເລີຍນະ. ຄຳລາວແພງນີ້ ແບບເປັນຂອງຢູ່ຂອງກິນນີ້ ເຂົາລູກບໍ່ກິນ ຫາລາວຊິກິນ. ຄັນເຮົາຊື້ຂອງຢູ່ຂອງກິນໃຫ້ແລ້ວກໍບໍ່ກິນ ຄັນເຮົາບໍ່ກິນແລ້ວ. ອັນນີ້ຊິຖາມຕົງໆເລີຍພີ່ນ້ອງເນາະ ບໍ່ແມ່ນວ່າເວົ້າໃຫ້ຊັງຜູ້ນັ້ນ ບໍ່ແມ່ນເວົ້າໃຫ້ແພງຜູ້ນີ້. ແມ່ນ. ແມ່ກັບພໍ່ຄິດວ່າຢ້ານໃຜ ແລ້ວກໍໃຜເວົ້າໜັກກວ່າກັນ? ແມ່. ແມ່ບໍ່? ໂອ້ ແລ້ວກໍຢ້ານແມ່ແມ່ນບໍ່? ແມ່ ຢ້ານແມ່. ພໍ່ນີ້ ຄັນຜູ້ລາງຄົນມັນບໍ່ແພ້ພໍ່. ແຕ່ສຳລັບເຈົ້ານີ້ ພໍ່ນີ້ບໍ່ເນາະ ທຳມະດາ. ບໍ່ເຄີຍຮ້າຍ ບໍ່ເຄີຍ ຕັ້ງແຕ່ເກີດມາບໍ່ເຄີຍເຫັນວ່າພໍ່ຮ້າຍຊັ້ນຊີ້. ກໍແມ່ນລູກຜູ້ຊາຍເພິ່ນຮ້າຍ ຜູ້ຊາຍ. ຄືກໍໄດ້ຍິນຫຼາຍໆຄົນເວົ້າຢູ່ພີ່ນ້ອງ ຫຼາຍຄອບຄົວກໍ ຊາສ່ວນຫຼາຍນີ້ເດີພີ່ນ້ອງເດີ ຜູ້ເປັນແມ່ນີ້ມັກແພງຜູ້ຊາຍ. ແມ່ນ. ຜູ້ຊາຍ ຜູ້ເປັນພໍ່ນີ້ຊິມັກແພງຜູ້ຍິງ. ແມ່ນ. ມັນເປັນ ມັນຈາກທີ່ຟັງເຂົາເຈົ້າເຮັດຄລິບອີ່ຫຍັງລົງກະ ມັນຈັກຊິວ່າຈັ່ງໃດ ມັນຄົນລະເພດນະ. ແມ່ນ. ເວົ້າຂໍອະນຸຍາດນຳ ບັດແມ່ບັດເພດຍິງເນາະ ແລ້ວກະມັນເປັນຕົງກັນຂ້າມຫັ້ນນະ ກໍເລີຍມີຄວາມຜູກພັນ ຫຼືວ່າຮູ້ສຶກແພງທາງຝ່າຍຊາຍຊີ້ນະ. ບັດຝ່າຍຜູ້ເປັນພໍ່ ຫຼືວ່າຜູ້ເປັນລູກຜູ້ຍິງຄືກັນນີ້ ແພງ ກໍທັງຜູ້ຊາຍພີ້ໄດ໋ ບັດນີ້ອາດຊິຮູ້ສຶກວ່າ ຜູກພັນກັບພໍ່ ແພງພໍ່ ແຕ່ກໍອາດບໍ່ສະເໝີໄປເນາະ ອາດບໍ່ສະເໝີໄປ. ອັນນີ້ບ່າວຕ້າກໍເຄີຍເຫັນ ມັນຊິມີຄລິບຢູ່ດອກ ເຄີຍເຫັນເວົ້າຢູ່ ມັນກໍຊິມີສ່ວນ ແຕ່ສຳລັບບ່າວຕ້າຢ້ານນະ ຢ້ານພໍ່ນະ ພໍ່ບໍ່ໄດ້ເຄີຍຕີ ແຕ່ຢ້ານ ແບບ ຄືຄູ່ມື້ນີ້ກະ ເພິ່ນກະແບບ ເພິ່ນກະເອົາລົງເພິ່ນແຫຼະ ແຕ່ກະແບບ ມັນບອກບໍ່ຖືກນະ ແບບ ແມ່ນີ້ຊິຮ້າຍຊິດ່າແບບໃດກະຢ່າ ບໍ່ໄດ້ຢ້ານ. ຢ້ານໃດຫະ? ບັດ ແມ່ບອກ ຢ່າເດີ ໂອ້ຍ ແບບ ຢຸດຈຶກເລີຍ. ຂະໜາດເມືອບ້ານ ເມືອໝູ່ ເມືອບ້ານ ເມືອຫຍັງນີ້ ຄືບໍ່ໄປຫຼິ້ນນຳໝູ່ນຳຄູ່ ແມ່ບໍ່ໃຫ້ໄປ. ແມ່ບອກວ່າ ເອີຍ ບໍ່ຕ້ອງໄປເດີຊີ້. ແມ່ນລະ ກໍແລ້ວເລີຍ ຄືຈະມື້ຄືຜູ້ລາງຄົນ ໂອ້ຍ ຜູ້ຍິງເນາະ ໝູ່ເຂົາຊິເວົ້າ. ອັນນີ້ບໍ່ມີ. ຄືສົມມຸດເນາະ ພີ່ນ້ອງເນາະ ແບບແມ່ຮູ້ວ່າ ໄປຫຼິ້ນ ໄດ້ຍິນຜູ້ນັ້ນຜູ້ນີ້ເວົ້າມາໃສ່ແລ້ວເນາະ. ແມ່ນ. ໂອ້ ມັນກະຄືພໍ່ແມ່ເພິ່ນກະຫວງລູກເປັນທຳມະດາເນາະ. ແມ່ນ. ກໍເຂົ້າໃຈຢູ່ພີ່ນ້ອງເນາະ ເພິ່ນກະ ເພິ່ນຮ້າຍ ເພິ່ນເວົ້າ ເພິ່ນຈົ່ມ ກະຫ່ວງຫັ້ນແຫຼະ ເປັນຫ່ວງ ເປັນຫ່ວງລູກພີ່ນ້ອງເນາະ. ຖ້າວ່າມີຄອບມີຄົວເປັນຝັ່ງເປັນຝາໄປແລ້ວ ຖາມວ່າເພິ່ນຫ່ວງບໍ່? ຫ່ວງ ແຕ່ວ່າມັນກະລົດລົງຈັກໜ້ອຍ. ແມ່ນ. ຫ່ວງຢ້ານເຂົາຜິດເລວກັນໃນຄອບໃນຄົວ ຢ້ານຈັກແບບໃດ ຄອບຄົວເຂົາ ເຂົາຊິເປັນຄອບເປັນຄົວບໍ່ ເພິ່ນຫ່ວງແນວນັ້ນບັດນີ້. ແມ່ນ. ຕອນນັ້ນເປັນຜູ້ສາວນີ້ ພິ່ນກໍຫ່ວງອີກແບບ ເພິ່ນກໍຫ່ວງ ໂອ້ ຢ້ານໄປໂນ່ນນີ້ນັ້ນນະ ກັບຜູ້ຊາຍ ຜູ້ຊາຍກັນນີ້ມັນບໍ່ດີ ວ່າຊັ້ນວ່າຊີ້ ແມ່ນ ບັດລູກຜູ້ຊາຍເພິ່ນກໍເປັນຫ່ວງ ຂັບລົດຂັບລາງ ຫຼືວ່າໄປມີເລື່ອງມີລາວ ໄປໄລ່ຟັນໄລ່ຕີກັນຊີ້ນະ. ແມ່ນແຫຼະ. ຈາກບ່າວຕ້າຄິດອອກວ່າ ພີ່ນ້ອງເນາະ ຈັກມັນຊິແມ່ນ ບັດຜູ້ເຮົາເປັນລູກນີ້ ໂອ້ຍ ເຮົາກໍໃຫຍ່ແລ້ວ ເຮົາກໍຈັກຢູ່ດອກວ່າໂຕໃດມັນເປັນແນວໃດແນວໃດຊີ້ນະ. ແມ່ນ ເພິ່ນກໍ ເພິ່ນເປັນແມ່ ເພິ່ນເຄີຍເຈີປະສົບການແລ້ວ ເພິ່ນກໍຕ້ອງ ເພິ່ນເຄີຍອາບນ້ຳຮ້ອນມາກ່ອນເດ້ ທຳມະດາ. ເອົ້າ ຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງ ນັ່ງ ເອົາໄປວ່ານັ່ງເວົ້າພື້ນສູ່ກັນຟັງ ເພາະວ່າເຫັນດາວພໍແລ້ວນັ້ນ ເຊືອກກ່ຽວມືພີ່ນ້ອງເນາະ ເຊືອກ ເຊືອກ ບັດບ່າວຕ້າວ່າ ແມ່ ເປັນຫຍັງຄືເງາະກັນ ເຖົ້າພໍ່ ເພາະວ່າເຖົ້າແມ່ເປັນຄົນເວົ້າໃຫ້ບ່າວຕ້າຟັງກ່ອນເດ້ວ່າ ໂອ້ຍ ເຖົ້າພໍ່ລາວເງາະຕັ້ງແຕ່ຕອນແລງວານນີ້ວ່າຊັ້ນ ປົບເຂົ້າເມືອບ້ານ ເພິ່ນໄປແກ້ໄລ່ເອົາງົວກັບແມ່ວ່າຊັ້ນ ເລີຍເອົາເຊືອກນັ້ນຄ້ອງໃສ່ຄໍ. ບັດນີ້ແມ່ເປັນຜູ້ໄລ່ງົວວ່າຊັ້ນ ງົວແລ້ວມັນຕື່ນ ຕື່ນແລ້ວເຊືອກນັ້ນກ່ຽວມື. ຖາມວ່າບາດແຮງບໍ່ແມ່? ມັນກໍຊິບາດຢູ່ແຫຼະວ່າຊັ້ນເນາະ. ງົວ ຜົນສຸດທ້າຍໝູແຖມກ່ຽວບັກແຮງໆນີ້ ໂອ້ຍ ເປັນຂໍ້ມືຢາກຂາດ ຍັງເອັນຕະແລນນີ້ຍັງເທົ່າເອັນລະ. ເຈົ້າຜູ້ເປັນລູກກໍທ່ຽວຖາມ ທ່ຽວຖາມ ທ່ຽວເວົ້າ ທ່ຽວຫາໂນ່ນນີ້ ຫາຫືດຫາຢາໃສ່ລາວແດ່ ກະບາບ ກະບາບລາວພີ່ນ້ອງເນາະ. ຂະໜາດເຈັບຍັງກໍໄປຫຼິ້ນງົວ ບອກໄປຢ່າ ເອົາໄປຢູ່ບໍ່ຢາກ ໄປຄືເກົ່າ ອົດແລ້ວເນາະ ອົດ ອົດ ລາວຄົນໃຈອົດໃຈສູ້ ແທ້ຈິງລາວກໍເຈັບແບບ ໂອ້ ບໍ່ຢາກໄປແລ້ວ ແຕ່ກໍເຮັດໄດ້ ແມ່ນລະ ກັດແຂ້ວໄປແຫຼະ ຢ່າດອກ ເນາະ ມີແຕ່ຮູ້ວ່າພໍ່ແມ່ແຕ່ລະຄົນເພິ່ນກໍແພງເປັນຫ່ວງລູກຫັ້ນແຫຼະພີ່ນ້ອງເນາະ ເປັນຫ່ວງລູກ. ເຮັດຈັ່ງໃດພີ່ນ້ອງເນາະ ກ່ຽວມາເຮືອນນ້ອງນ້ອຍເພິ່ນກ່ອນພີ່ນ້ອງເອີຍ. ສ່ວນເຮືອນນ້ອງນ້ອຍນີ້ກະຍັງຄືເກົ່າພີ່ນ້ອງເນາະ ຍັງບໍ່ມີງົບຈັກກີບຈັກບາດ ໃນບ່າວຕ້າກໍໄດ້ ເບິດຄັກເບິດແນ່ພີ່ນ້ອງເອີຍ. ເຮັດແນວໃດເດ້ນ້ອງນ້ອຍເນາະ ອ້າຍລີລາວກໍວ່າ ຫ້ວຍ ຖ້າບໍ່ໄດ້ອີ່ຫຼີກໍໄດ້ ພໍໄດ້ກ່ອນ ນ້ອງເພິ່ນຈັກຫ້ອງຈັກຫຍັງກໍຍັງໄຄແລ້ວ ລາວວ່ານີ້ເນາະ. ແມ່ນ ພໍໄດ້ແບບ ບາງທີບັດມາກ່ຽວເຂົ້າກ່ຽວນ້ຳ ຢາກນອນກໍນອນ ມື້ຢາກໄປກໍໄປ ລາວວ່າ. ແມ່ນ ໄດ້ຈັກຫ້ອງສອງຫ້ອງກໍດີໄດ໋ ລາວວ່າ ແຕ່ວ່າມັນຍັງບໍ່ມີງົບພີ່ນ້ອງເນາະ. ຄືເຮົາຊິລົງມືກໍ່ນີ້ມັນຕ້ອງ ໜຶ່ງ ວົງກົບພີ່ນ້ອງເນາະ ສອງ ກໍເຫຼັກ ສາມ ມາກແຮ່ຊາຍປູນ ຄ່າສຸມຄ່າສ້າງ ໂຕນີ້ນະ ມັນຕ້ອງໄດ້ພ້ອມກັນຊີ້ນະ. ແມ່ນ ໂຕນີ້ພ້ອມກັນ ມັນກໍເລີຍແບບຍາກແດ່. ຈັກຜູ້ໃດບາດນີ້ຊິເປີດທາງແບບວ່າສົມທົບຊີ້ນະ ພໍ່ມີເທົ່ານັ້ນເດີ ແມ່ມີເທົ່ານັ້ນເດີຊີ້ນະ. ແມ່ນ ແຕ່ວ່າມີຜູ້ເປີດທາງໃຫ້ແລ້ວ ມັນກະຊິງ່າຍແດ່ຈັກໜ້ອຍພີ່ນ້ອງເນາະ ໃນການສົມທົບກັນເຂົ້າມາ. ຫາໄທນ້ອຍ ຄິດບໍ່ອອກ ມີຢູ່ບໍ່? ບໍ່ມີ ບໍ່ມີ. ໂອ້ ໄປດຳນາຮັບຈ້າງເດີ ມື້ລະ 150,000 ມື້ລະ 150,000 ແຫຼະ ພໍໄດ້ຄ່າບັດເຕີມເງິນ. ອ້າວ ເມື່ອຍ ເຮົາໄປດຳນາ ດຳນາເອງກໍຍັງເມື່ອຍ. ຄືໄດ້ຍິນວ່າດຳນາຊ່ອຍແມ່ຕູ້ບໍ່? ໂດຍ ຫາກໍ ໃຊ້ຫຼັກຖານນະ ໄປຖ່າຍ ທໍ່ມືອັນແຫຼນະ ເບິ່ງຫາ ຂີ້ຕົມນີ້ນີ້ ທໍ່ຂີ້ຕົມນີ້ ບາງທີເຮັດຕ້ວຍຕ້ຽວໃສ່ກໍມີຈັກ. ມັນໄປດຳນາເຖົ້າກໍ ໂອ້ຍ ເມື່ອຍ ເມື່ອຍຕິ ເມື່ອຍ ຍ່າງໄປຍ່າງມາ. ແລ້ວກໍໝາກໂມກໍອ້າຍໃຊ້ໃຫ້ແລ້ວເນາະ ໃຊ້ໜີ້ເພິ່ນຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເພິ່ນມາຖາມບໍ່? ເວົ້າຢູ່ ເພິ່ນວ່າ ມື້ວານນີ້ມາຄ່ຳບໍ່? ໂດຍ ວ່າມາຄ່ຳ ກັບ ຄືບໍ່ເອົາເພີ່ມ ເພິ່ນວ່າມື້ນີ້ ໂອ້ຍ ຍອມແລ້ວວ່າ ມື້ວານນີ້ເຈົ້າກິນໝາກດຽວເນາະ. ແມ່ນ ໝາກໜຶ່ງຕາຢູ່ລົດ. ມັນ ຫ້ວຍ ໝາກໂມເນາະ ກິນເກັ່ງຊ່ຳໃດພີ່ນ້ອງເອີຍ ໝາກໜຶ່ງເພິ່ນແນ່ໜຶ່ງຕິ່ງແລ້ວ. ມີແຕ່ວ່າຊຸມອ້າຍນັ້ນຊິຂຶ້ນໄປເຂດໃໝ່ເນາະ ພໍດີວ່າທາງບ່າວຫວດເນາະ ລາວແນະນຳທາງອ້າຍລີມື້ວານ. ໂດຍ ໂດຍ ແລະ ນີ້ແຫຼະພີ່ນ້ອງເອີຍ ຢູ່ທາງຕະຫຼາດນາກຸດຈານນີ້ແຫຼະພີ່ນ້ອງເນາະ ຫ່າງຈາກນາກຸດຈານກໍບໍ່ໄກປານໃດ. ໂດຍ ແລະ ມື້ນີ້ຊິເມືອບ້ານຕິ? ບໍ່ໃຫ້ໄປນຳໃດ ໄປນຳຫຼາຍແຮງຢ້ານ FC ເວົ້າຢູ່ນີ້ ເອົາຕະຫຼອນຕະຫຼອນເນາະ ຄືວານນີ້ກໍ ອໍ ງູນ້ອຍ ໃສ ນະ ນະ ໂອ້ ງູ ງູພໍ່ເຫຼືອມ ນັ້ນພີ່ນ້ອງເນາະ ເຈົ້າເລກງູກໍບໍ່ຈັກ ໂຊກ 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 ຄືວານນີ້ກໍນ້ອງເພິ່ນຕ່າງຢາກໄປນຳຫັ້ນແຫຼະພີ່ນ້ອງເນາະ ນ້ອຍວ່າ ອ້າວ ຄືພານ້ອງເພິ່ນໄປຊັ້ນຊີ້ນະ ໄປ ປຊະໄປເນາະ ເພື່ອເຈົ້າຍ່າງເຂົ້າໄປ ແລ້ວກໍຊຸມອ້າຍກໍເພື່ອຂຶ້ນໄປ ຢ້ານມັນຄ່ຳມັນມືດນີ້ນະ ຢ້ານໄອລີຖ້າແດ່ພີ່ນ້ອງເນາະ. ໂດຍ ຍັງໄຄແດ່ຢູ່ ມື້ນີ້ມີໝູ່ຂີ່ລົດຈັກນຳກັນແດ່ພີ່ນ້ອງ ວານນີ້ຊິ່ງແປດໆ ໄອລີຈະບໍ່ທັນນະວານນີ້ກະ ເປັນຫຍັງກໍລາວຈະບໍ່ທັນ ລາວຈອດລົງຄລິບຢູ່ມາລິມາພີ່ນ້ອງເນາະ ເມືອກ່ອນລາວໃນວານນີ້ ແລ້ວເມືອກ່ອນເດີນ້ອງເດີວ່າຊັ້ນ ໄປຊ້າອ້າຍໄດ້ວ່າເນາະ. ໂດຍ 8 ໂມງ 9 ໂມງພຸ້ນເດ້ ກຳນົດເພິ່ນນະ ບໍ່ລີເນາະ. ໄປ ໄປຊະໄປ ມາ ໄມເນາະ. ໂດຍ ເອົາ ສະບາຍດີພີ່ນ້ອງເນາະ. ພຸ້ນແຫຼະພີ່ນ້ອງເອີຍ ມື້ອື່ນຈັ່ງວ່າກັນໃໝ່ພີ່ນ້ອງເນາະ. ໂດຍ ໄປ ເຮັດເດ້ ເສື້ອອັນບ່າວນິວລະວ່າໂຕນີ້. ໂດຍ ນີ້ເດ້ ໂຕສາວ. ເອົາໄປໃຫ້ລາວແດ່ໄປ ໄປ. ໂດຍ ໂດຍ ເອົາມາໃຫ້ລາວແດ່. ໂອ້ຍ ບັດຢາກໃຫ້ເຂົາໄປສົ່ງຫັ້ນນະ ເຂົາໄປສົ່ງອັນນີ້ເລີຍຫາ. ແມ່ຊັກໃຫ້ເລີຍນີ້ແຫຼະ ແມ່ຊັກໃຫ້ ປໍ ແມ່ນ້ອງນ້ອຍຊັກໃຫ້ເລີຍເອີຍ. ທຳມະດາແທ້ນີ້. ໄປຊະພີ່ນ້ອງເນາະ ໂອເຄ ຕິດຕາມຮັບຊົມໃນຄລິບຕໍ່ໄປເດີພີ່ນ້ອງເດີເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.